ພິທີໂຮມຊຸມນຸມ ເພື່ອຮັບຊົມການຖ່າຍທອດສົດການເດີນສວນສະໜາມສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີຂອງຣັດເຊຍ. ໃນວັນທີ 9 ພຶດສະພາ 2025 ຢູ່ຫໍວັດທະນະທຳແຫ່ງຊາດ ໄດ້ຈັດພິທີໂຮມຊຸມນຸມ ເພື່ອຮັບຊົມການຖ່າຍທອດສົດການເດີນສວນສະໜາມສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີຂອງຣັດເຊຍ, ເຊິ່ງພິທີດັ່ງກ່າວໄດ້ຈັດຢູ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ໃຫ້ກຽດເຂົ້າຮ່ວມຊົມໂດຍທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານແນວລາວສ້າງຊາດ, ທ່ານ ວລາດີເມຍ ກະລີນິນ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳລາວ, ພ້ອມດ້ວຍພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ ເປັນປະເທດທີ່ມີສາຍພົວພັນມິດຕະພາບ ແລະ ການຮ່ວມມືກັນມາແຕ່ດົນນານ, ເປັນຄູ່ຮ່ວມມືຍຸດທະສາດ. ພ້ອມນີ້ທ່ານໄດ້ຕີລາຄາສູງ ແລະ ສະແດງຄວາມຍ້ອງຍໍຊົມເຊີຍຢ່າງຈິງໃຈມາຍັງລັດຖະບານສະຫະພັນຣັດເຊຍ ໃນການຈັດພິທີເດີນສວນສະໜາມເພື່ອສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕຸພູມຄົບຮອບ 80 ປີຢ່າງຍິ່ງໃຫຍ່ ແລະ ສົມກຽດໃນຄັ້ງນີ້, ເຊິ່ງເປັນມະຫາສົງຄາມປ້ອງກັນປິຕຸພູມຂອງກອງທັບ, ກຳມະກອນຢູ່ຕາມໂຮງຈັກ, ໂຮງງານ, ຊາວກະສິກອນ, ຊາວນາ ກໍຄືປະຊາຊົນໂຊວຽດໃນສະໄໝນັ້ນ, ທຸກຊັ້ນຄົນທີ່ຮ່ວມແຮງຮ່ວມໃຈກັນຕໍ່ສູ້ຢ່າງອາດກ້າຫານ ຈົນສາມາດຍາດເອົາໄຊຊະນະຈາກສັດຕູມາໄດ້. ໄຊຊະນະຂອງສະຫະພາບໂຊວຽດເໜືອຟາຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຈຶ່ງຖືເປັນວັນທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງປະເທດ ແລະ ປະຊາຊົນຣັດເຊຍ. ເພື່ອເປັນການປະກອບສ່ວນສະເຫຼີມສະຫຼອງຕໍ່ເຫດການປະຫວັດສາດທີ່ສຳຄັນດັ່ງກ່າວນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງກ້ອນກຳລັງສວນສະໜາມຂອງກອງທັບປະຊາຊົນລາວຈຳນວນ 80 ສະຫາຍ ເຂົ້າຮ່ວມເດີນສວນສະໜາມເພື່ອສະເຫຼີມສະຫຼອງວັນໄຊຊະນະດັ່ງກ່າວ. ໃນໂອກາດນີ້, ທ່ານນາງ ສວນສະຫວັນ ວິຍະເກດ ໄດ້ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມາແຕ່ດົນນານ, ຄູ່ຮ່ວມມືຍຸດທະສາດຂອງສອງປະເທດລາວ-ຣັດເຊຍ ຈົ່ງໝັ້ນຄົງທະນົງແກ່ນ ແລະ ສືບຕໍ່ໄດ້ຮັບການເສີມຂະຫຍາຍແຕກດອກອອກຜົນຢ່າງບໍ່ຢຸດຢັ້ງ.